ບອກເດີ ຕິໂທ ບໍ່ ຮະ ບອກໄປເລີຍ ອັນໃດ 25 ນ້ຳມັນ 25 26 27 ບຸນເພັງ ບຸນເພັງ ໝາຍເສີ ສະບາຍດີກ່ອນ ໝາຍເສີ ໝາຍໃສ ຮະ ມາແຕ່ເມືອງໃໝ່ ໄປຫຍັງເມືອງໃໝ່? ເອົ້າ ນ້ອງເຈົ້າຄືເປັນແນວນັ້ນ? ໄປສັກ ນ້ອງເຈົ້າເບະແລ້ວບໍ່? ຫື ບອກນະແມ່ມາແຕ່ເມືອງຊົນວ່ານັ້ນ ມື້ເລີກ 28 ມາ 29 29 ເອົາອີກ 1,000 ເຂົາວ່າເປັນແນວເລີ ທ່ານໝໍວ່າ ໄຂ້ກັບຂີ້ ໄຂ້ກັບຂີ້ ມັນເຈັບທ້ອງບໍ່? ແມ່ນ ເຈັບທ້ອງ ອັນນີ້ເດ້ ໄມ່ໄດ້ໄປສັກຢາບໍ່? ອັນນີ້ບໍ່? ອັນນີ້ໄມ່ໄດ້ເປັນເພີ ບຸນເພັງ ບໍ່ລະວະ ອັນນີ້ຂອງພໍ່ໃຫຍ່ເກິ່ງບໍ່ນີ້? ຂະໜົມບໍ່? ຊື້ຂະໜົມໃຫ້ລູກເນາະ. ພີ້ ບຸນເພັງຢູ່ໃນພີ້ ບຸນເພັງ ເອົາເພິ່ນເລີຍເດ້ ເສີເບິ່ງແດ່ ເບິ່ງ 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 ຕິດໜີ້ເນາະເດີນາງ ເອີຍ ອານາງ ຕິດໜີ້ບໍ່? ຕິດໜີ້ ຕິດໜີ້ຊິໄລ່ເອົາຂີ້ດອກຫຼາຍໆໂລດເດີ ນົມປ໋ອງ 10,000 ກໍຊິໄລ່ເອົາ 15 ມື້ອື່ນມັນແມ່ນວ່າ ອັນ ມັນວ່າໃຫ້ເຈົ້າໄປສົ່ງໄປໂຮງຮຽນ ວັນຈັນນະ ມື້ອື່ນນະ ປິ່ນມາຕິ ບອກເພິ່ນນະແມ່ ວັນຈັນນະ ມາພີ້ ພີ້ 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 ມາເວົ້າຢູ່ພີ້ ບຸນເພັງ ເຕີບປານໃດເລີຍ ເບິ່ງ ອ້າຍຊິຖາມນີ້ ເປັນຜູ້ໃດຫະ ເປັນ ສະບາຍດີເພິ່ນກ່ອນ ສະບາຍດີປ້າລຸງວ່າຂ້ອຍ ສະບາຍດີບໍ່? ເພິ່ນສະບາຍດີເດ້ ອາບຢູ່ບໍ່ນ້ຳ ຫາຊິໄປໂຮງຮຽນມື້ອື່ນນະ? ໂດຍ ມື້ອື່ນຈັກໂມງຊິໄປໂຮງຮຽນ? ຮະ? ອ້າວ ຈັກມີຈັກບໍ່ ແລ້ວປຶ້ມຢູ່ນີ້ກໍໄມ່ມີ ກໍຊິແລ່ນຫາເມືອງຊົນພຸ້ນນີ້ແຫຼະ ມີປຶ້ມຢູ່ນີ້ ຕຽມໄວ້ເດີ ນຸ່ງສິ້ນ ຖືຖົງໄວ້ເດີ ໂດຍ ວ່າຊິ ມື້ອື່ນໄປໂຮງຮຽນໄດ໋ເພິ່ນ ໄປກ່ອນໝູ່ແລ້ວເນາະ ໄປແຕ່ເດິກພຸ້ນເນາະ ຄັນໄມ່ມີນາຍຄູກໍກັບມາຜູ້ດຽວ ເພິ່ນເລີຍໄປສົ່ງບໍ່? ເພິ່ນເລີຍຊິໄປສົ່ງອະ ປ້າລຸງ ແມ່ເກິ່ງ ຄືພໍ່ບໍ່ໄປສົ່ງນະ? ຊິໄປເບິ່ງວ່າເພິ່ນຊິຫາໂຮງຮຽນອີ່ຫຼີບໍ່ບາດນີ້ ຖ້າເບິ່ງເດີ ມື້ອື່ນເດີພີ່ນ້ອງ ເຂົາເປີດຕັ້ງແຕ່ເຫິງ ອັນນີ້ ນາງເພິ່ງຫາ ກໍເປີດ ນາງເພິ່ງຫາກໍເປີດໂຮງຮຽນ ເປີດຕຳລັງເອົາເນາະ ເພິ່ງເນາະ ເປີດນຳຫຼັງໝູ່ບໍ່? ໂດຍ ວ່າຊິ ຄັນເປີດກ່ອນກະ ມື້ແລກກະ ເປັນ 20 ຍັງ 20 ຍັງ 20 ເອົາອັນເປັນນີ້ຕ້ອງ 2,000 ເຈີເຊື່ອກັນກໍໄປເຈີງານຢາງຕາເຕືອ ມາແລ້ວ ເທື່ອໜ້າເພິ່ນໄດ້ຊື່ ອັນນັ້ນກໍໄປຕິດໜີ້ເຂົາ 340,000 ພຸ້ນ ຂະໜາດເຄື່ອງສາມຢ່າງໜຶ່ງເດ້ຫະ ຂ້ອຍກໍຕິດໜີ້ແພດຫັ້ນນະ 30,000 35 ໃຄແລ້ວເຈົ້າຕິດໜີ້ແພດ ເທົ່ານີ້ນະ ເງິນໄປນະ 400,000 ໂອ້ ມື້ອື່ນຊິໄປໂຮງຮຽນ ຕັ້ງເຈີຄັ້ງແນ່ແລ້ວມື້ອື່ນນະ ໂອ້ ຕັ້ງເຈີຄັ້ງແນ່ແລ້ວ ມີໂສນໄປນຳບໍ່ນີ້ ຜູ້ອຸ້ມລູກຫະ ໄປຮຽນນຳກັນອັນນີ້ ມີໂສນແມ່ໄປຮຽນນຳອີກ ພຸ້ນ ບຸນມີກໍນອນເຮັດຕະງອກຄັກອີ່ຫຼີທຸກຄົນ ສັກຢາບໍ່ ເຈ້ກັນມາຕັ້ງແຕ່ເມືອງຊົນພຸ້ນໄດ໋ ສັກຢາເມົາຢາລະ ສັກຢາ ກໍນອນແລ້ວນີ້ ບໍ່ ຍາມມັນແລ້ວ ມັນຄ່ຳແລ້ວເນາະ ອ້າວ ບ້ານ ສອງເຂັມ ອັນນີ້ໄດ້ ໄມ່ໄດ້ສັກບໍ່ນີ້ຮະ ສາມເຂັມນະ ໄປຫຼິ້ນຊື່ໆ ໄປນຳຊື່ ໆ ໄປຊື້ຢາງ ໂອ້ ໄປຊື້ຢາງ ມາຖາມແນວນີ້ສອງລົບ ມີໃດຖາມກໍໄດ້ ເຮົາໄປຊື້ເມືອງຊົນເດ້ເນາະ ບຸນເພັງເນາະ ເຕັມໂຕມື້ອື່ນເນາະ ມື້ອື່ນເຕັມຕົວ ໄປຂຶ້ນລົດຊະ ຖືເອົານຳແມ່ນີ້ ຂະໜົມເຈົ້າລະຫວາ ໄປ ຖືເອົາເດີ ສະບາຍດີກ່ອນ ສະບາຍດີກ່ອນກັບ ເອົາ ໄປ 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 ເອີຍ ເກີບກໍໄມ່ຖືເນາະ ເກັ່ງໆ ເຮີ້ຍ ເກັ່ງ ພຸ້ນ ເກີບເພິ່ນກໍໄມ່ຖື ເກັ່ງຫຼາຍ ເອົ້າ ເກັ່ງຫຼາຍເຮີ້ຍ ເພິ່ນມາຕັ້ງແຕ່ໄປສັກລູກເພິ່ນ ເພິ່ນມີສະບາຍເນາະ ວ່າຊິຖ່າຍຕອນເພິ່ນຂີ່ລົດແຫຼະ ຫາກຢ້ານຕິດແດງ ພໍ່ແມ່ພີ່ນ້ອງເອີຍ ເອົາ ສ່ວນຫຼາຍຕິດແດງເດ້ ເພາະວ່າຂີ່ລົດນະນະ ຊື້ເພິ່ນແລ້ວເດ້ທາງໜ້າ ເອົາ ເຮົາມາ ເຮົາມາ ລູກພໍ່ເຕ້ຍເອີຍ ເຮັງຄັກ ມັດຜົມໃຫ້ມັນງາມໆແດ່ລະບໍ່? ຢ່າ ເຮົາເພິ່ງດັງຜູ້ດຽວກໍພໍເນາະ ເພິ່ງເນາະ. ບຸນເພັງດັງຜູ້ດຽວກໍພໍແລ້ວ. ເບິ່ງຢາເພິ່ນກໍເປັນໂພງຢູ່ທຸກຄົນ. ພຸ້ນ ຢາເພິ່ນກໍເຕັມທີ່ເພິ່ນວ່າ. ເອົາ ຂຶ້ນ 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 ຂຶ້ນດີໆເດີ. ເອົາ ໄປ ໄປ ເອົາ ໄປ ໄປ ມື້ອື່ນຈັ່ງພໍ້ກັນ. ຍັບ ສາມສີ່ຄົນພໍ່ລູກ. ເອົ້າ ມັນໄປເພື່ອເລີຍອີແລນະຮະ ຮອດພຸ້ນອີແລ. ຢາລັງໂຮໝົດຊະບໍ່? ຢາລັງໂຮແບບເລີຍນະ. ຢາລັງໂຮສີດຳ ສີແດງ. ເອົາ ມື້ນັ້ນມີໄດ້ຊ້ຳ. ແສນໜຶ່ງ 200,000. ມື້ນີ້ກໍໄປຊື້ເຄື່ອງທຸກຄົນເອີຍ ຊື້ເຄື່ອງມາ ຊື້ແປ້ງນົວມາຂາຍຖົງລະ 40 ບາດນີ້ ອາຍິໂນໂມໂຕະ ນີ້ກາມີເນາະ ແຕ່ວ່າໜ້າຈະເປັນແບຣນລາວປະສົມໄທແດ່ ອາຍິໂນໂມໂຕະ. ອັນນີ້ໄດ້ກຳໄລເທົ່າໃດນີ້? ໄດ້ກຳໄລ 200,000 ເທົ່າໃດ? 240,000 ບໍ່? ຄື 240,000 ບໍ່? ມີ 20 ຖົງ. ອັນນີ້ເດ ກຳໄລມັນ ກຳໄລ 200,000 300,000 ນັ້ນນະ. 200,000 ປາຍນັ້ນເນາະ ເຮົາກໍມີຈື່ແລ້ວ ກໍໄລ່ເສີເລີຍ. ປາຍນີ້ຈັກເຈັດຈັກແປດ ມີຈື່. ຂາຍຖົງ 20 ລາວວ່ານະ. ເຮົາຖາມວ່າເອົາໄປຂາຍຖົງ 20 ເດີ ໄຂ່ນີ້ກໍສາມໜ່ວຍ ສອງໜ່ວຍຫ້າ ສອງໜ່ວຍຫົກ ສອງໜ່ວຍ 5,000. ໄປຊື້ເຄື່ອງກໍອາໄສຕິດໜີ້ເອົານຳແດ່ທຸກຄົນເອີຍ. ຂຽນໄວ້ແລ້ວບໍ່ ນ້ຳມັນນະແມ່? ນ້ຳມັນທອດໄຂ່ນະ. ຂຽນໄວ້ແລ້ວເດ້ 12. ອັນນີ້ເດ້ ກ່ອນເທົ່າໃດນີ້? ນີ້ ລືມ ເຈົ້າເຄີຍຂາຍເທົ່າໃດຊະ? 5,000 5,000 ກໍໃຫ້ 5,000 ແລ້ວ ເຮົາກໍລືມ ມີຖາມເນາະ. ເຄື່ອງຂາຍກໍມີຫຼາຍໆດອກພີ່ນ້ອງເອີຍ ໜ້ອຍໜຶ່ງເນາະ ຢ່າງລະໜ້ອຍ ຢ່າງລະໜ້ອຍນະ ເພາະວ່າມັນ ຮ້ານມັນກໍຫຼາຍແດ່. ແລ້ວກໍຕົ້ມຂະໜົມນີ້ແຫຼະ ສ່ວນຫຼາຍກໍໄດ້ເນາະ. ເປັນຢາລ້າງຫົວ ເປັນອາຫານການຢູ່ການກິນກໍບໍ່ຄ່ອຍເອົາມາລະ ມີແຕ່ໄຂ່ເນາະ ໄຂ່ ແລ້ວກໍພວກປາແດກປຸງເນາະ ນ້ຳປາ ສ່ວນຫຼາຍກໍພວກນ້ຳອັນນີ້ແຫຼະ ນ້ຳສົ້ມນ້ຳຫວານນີ້ແຫຼະທຸກຄົນ ເປັບຊີ ນ້ຳຂຽວ ປະມານນີ້. ຢາສູບເນາະ ອັນນີ້ຈະເປັນຢາສູບເດີນີ້ ຕົວນີ້ຈະເປັນຢາສູບ ຢາສູບລາວນີ້ເນາະ ຈອນນີ້ ຢາສູບລາວນີ້ ກໍຈະຂຽນໄວ້ນີ້ຄືຢາສູບລາວນີ້ ລາວຂຽວ ລາວແດງເນາະ. ຂາຍເຄື່ອງກະປະມານນີ້ແຫຼະ ແລ້ວກະຂາຍຢາພ້ອມ ຢາດີຫວັດ ຢາດີໄອ ຂາຍຄືກັນ ຢາດີເຈັບຕົນເຈັບໂຕເນາະ. ມື້ອື່ນກັນນີ້ແຫຼະນີ້ ຊິເອົາປຶ້ມນຳອີ່ແມ່ນີ້ແຫຼະໄປໃຫ້ບຸນເພັງ ຫົວໜຶ່ງກັບບິກອັນໜຶ່ງທຸກຄົນ ມື້ອື່ນຈັ່ງຊິຊື້ເນາະ. ພໍດີມື້ອື່ນກໍບໍ່ໄດ້ໄປຫາສາຍຟ້າແດ່ ມື້ອື່ນກໍຊິຖ່າຍຄລິບແຖວນີ້ແຫຼະ ກໍເລີຍບໍ່ໄດ້ໄປເນາະ ກໍຊິເລາະໄປແຖວບ້ານສາວແດງພຸ້ນລະທຸກຄົນ ກໍລໍຕິດຕາມເບິ່ງເດີພີ່ນ້ອງເດີເນາະ. ກະນີ້ເຫັນບໍ່ ໜ້າຮ້ານນີ້ ເອົາຫ້ຳບໍ່ ເອົາຫ້ຳບໍ່ ປະມານແຕ່ສີຂາວເນາະ. ໜ້າຮ້ານນີ້ປະມານນີ້ ຍາມຄ່ຳແລ້ວທຸກຄົນ ຫາກໍມາແຕ່ບ້ານສາຍຟ້ານີ້ກະ ຫາກໍມາຮອດກີ້ໜຶ່ງຫັ້ນເນາະ. ນີ້ເສັ້ນທາງເຂດຊົນນະບົດເດີທຸກຄົນເດີ. ເປັນປ່າ ເປັນໂຄກນະ ແຕ່ນີ້ມີແຕ່ໂຄກໝົດ. ຍາມຄ່ຳຄືນນີ້ງຽບເນາະ ງຽບມິດສະໝ້ອຍເລີຍນະທຸກຄົນ. ນີ້ປະມານນີ້ ໂອ້ ໝານ້ອຍກໍຫຼາຍໂຕ ໝາໝໍກໍຂາຍຄືກັນເດ້ທຸກຄົນ ໝໍໝາກແຕງຂາຍຄືກັນ. ເຫັນບໍ່ ຂະໜົມຂະໜົມເຕັມເລີຍ ນ້ຳສົ້ມນ້ຳຫວານ ປະມານນີ້ເລີຍ. ສ່ວນຫຼາຍເດັກນ້ອຍເຂົາກໍມັກກິນຂະໜົມນະ ຊື້ຂະໜົມມາໃສ່ ແລ້ວກໍເປັນເຫຼົ້າ ເປັນເບຍເນາະ ເບຍລາວ ເບຍຫວຽດນີ້ແຫຼະທຸກຄົນ. ຊື້ມາຂາຍເນາະ ບາງຄົນກໍມີງານ ເຂົາມີອັນນີ້ ເຂົາກໍຊື້ຊ່ອຍເນາະ. ປະມານນີ້ເນາະ. ນີ້ເດັກຕາສອຍນະບໍ່? ມື້ອື່ນພຸ້ນນະ ຄັນໄດ້ເຮົາໄປຊື້ຄາລາບາວກໍຍັງ. ະໜົມອັນນີ້ເນາະ ຂະໜົມ ແລ້ວກໍພວກກາເຟເນາະ ກາເຟກໍມີຄືກັນທຸກຄົນ. ອັນນີ້ນີ້ໄດ້ຂາຍຢູ່ແມ່ບຸນນີ້ ກໍຄືມີແຊ່ເຢັນນີ້. ອັນນີ້ຢາອຳປີ ອັນນີ້ 10 ພັນ. ຢາອຳປີ. ວິດີໂອໜ້າພໍ້ກັນໃໝ່ເດີທຸກຄົນເດີ. ກະຂອບບຸນຂອບຄຸນ FC ເບິດທຸກຄົນແຫຼະ ທີ່ວ່າເຮົາມາຕິດຕາມ ແລະ ຮັບຊົມເບິ່ງນະ. ວິດີໂອໜ້າບ່າວບາງກະຊິມາຖ່າຍບັນຍາກາດໃຫ້ເບິ່ງອີກເນາະ. ອັນນີ້ກໍຄືຂາຍເຄື່ອງ ກະຂາຍແບບນີ້ເລີຍ ຂະໜົມເນາະ ທີ່ເດັກໆເຂົາມັກກິນນະທຸກຄົນເນາະ. ໄປເລີຍອີ່ເພິ່ງຫະ ນີ້ບໍ່ ອີ່ນີ້ວ່າອີ່ເພິ່ງຫະ ຫຶ ໝາຍຊື່ເພິ່ນ ໄດ້ ໄດ້ບໍ່? ເອົາໃຫ້ເພິ່ນຢາລ້າງໂຫ ເອົາສະໄລນີ້ ນີ້ໆ ສະໄລນີ້ ລ້າງມັນໂລດ ເປັນລຳໄລມັນ. ຂະໜົມບໍ່? ຂະໜົມແບບເລີ ສອງກ້ອນ. ຫຶ ເບິ່ງ ຈະເບິ່ງຄົນດັງນີ້ ເປັນເລີຄົນດັງນີ້ ຫຶ ຄົນດັງບໍ່? ອັນນີ້ຫະ ສີ່ກ້ອນພຸ້ນແລ້ວ 1,000. ຊິເອົາບໍ່ ສີ່ກ້ອນ 1,000 ຊິຫາຍເຮີນີ້ ສີ່ກ້ອນ ຫ້າກ້ອນພຸ້ນ. ແລ່ມເຈົ້າຂາຍຫະ. ເອົາ ກະຖ່າຍຄລິບນຳແຫຼະ ຄັນຈະກິນຂະໜົມ. ອັນນີ້ເພິ່ນຈະຖ່າຍຄລິບກໍມີ ເຮີຖ່າຍກໍບໍ່ໄດ້ກິນແລ້ວຂະໜົມກໍ. ໂອ້ຍ ເພິ່ນຊິຈັກອາຍເຮັດຫຍັງ? ຄົນດຸຊິລະອາຍເຮັດຫຍັງ? ຄົນຂີ້ຄ້ານພຸ້ນລະອາຍ. ຈັກກ້ອນ? 11 ບາດ 11 ບາດ. ຄົນຂີ້ຄ້ານພຸ້ນລະອາຍ. ນີ້ເດ້ຂະໜົມ ອັນນີ້ເດ້ ນີ້ເອົາບໍ່ນີ້? ມີຊື້ບໍ່? ເທົ່າໃດ? ຫຶ ອັນເນີ້ຍ ອັນລະພັນ ອັນລະ 2,000 ນີ້ບໍ່? ອັນລະ 2,000. ຈັກວ່າຊິແຊບກວ່າກັນ. ບັກອາທິງ ຈະວ່າມັນມັກກິນໄໝຈ໊ະ? ຂອບໃຈເດີ. ບັກອາທິງກໍຂາຍ ມັນຈະເປັນຄົນດັງ. ເຮັດອາປິກ ພາມາຍົກລໍ້ເລີຍ. ເອົາໄປ ໄປ ລະວັງໂຕນຄຸມເດີ. ລົດໄຟຟ້າທຸກຄົນ ໄມ່ໄດ້ເປືອງນ້ຳເມິກນ້ຳມັນດອກ ຂີ່ໄດ້ສະດວກສະບາຍ. ວິດີໂອໜ້າພໍ້ກັນໃໝ່ເດີທຸກຄົນເດີ. ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມາ.